ຫຼັງຈາກຮຽນຈົບມີຄວາມຝັນຢາກໄປເຮັດຫຍັງໃນອະນາຄົດ? ວ່າຊິໄປ ຢາກໄປຮຽນຕຳຫຼວດ ແຕ່ວ່າຢ້ານບໍ່ຜ່ານເດ້. ອໍ ໄປຮຽນຕຳຫຼວດ. ງາມບໍ່? ໄດ້ງາມ. ເດວ ເດວ ເດວນີ້ງາມເນາະ. ຜູ້ສາວເດ້? ກະມອນ ກະມອນ. ອໍ ຂ້ອຍຮັກເຈົ້າເດ້ ວ່າແນວໃດ? ອິນໄໝ? ເກີອິນໄໝ? ເພິ່ນນີ້ດີດ ແລ້ວເພິ່ນນີ້ເດ້ງ. ອໍ ດີດເດ້ງ ດີດເດ້ງ. ເອົາ ຄັກເນາະ ດີດເດ້ງ. ສະບາຍດີທຸກຄົນ, ນີ້ຄືບ້ານຕາງໂກ ເມືອງສະໝວຍ ແຂວງສາລະວັນ ເຊິ່ງຕັ້ງຢູ່ທິດເໜືອຂອງເມືອງສະໝວຍ ຫ່າງຈາກເທດສະບານເມືອງປະມານ 5 ກິໂລແມັດ. ໝູ່ບ້ານແຫ່ງນີ້ເປັນໝູ່ບ້ານຂອງຊົນເຜົ່າກະໂດ ທີ່ມີພາສາປາກເວົ້າເປັນເອກະລັກຂອງເຂົາເຈົ້າເອງ. ບ້ານຕາງໂກຈະຕັ້ງຢູ່ສັນພູແຫ່ງໜຶ່ງທີ່ເຕັມໄປດ້ວຍວິວທຳມະຊາດທີ່ສວຍງາມ. ອາຊີບຫຼັກຂອງປະຊາຊົນໃນເຂດນີ້ກໍແມ່ນເຮັດໄຮ່ປູກເຂົ້າ. ນອກຈາກນັ້ນ ຊາວບ້ານຍັງຍຶດຖືອາຊີບສຳຮອງ ໂດຍສະເພາະຄືປູກຝັງລ້ຽງສັດ ເປັນຕົ້ນກໍຄືເຂົາເຈົ້ານິຍົມປູກກັນຫຼາຍໃນປັດຈຸບັນ ຄືປູກມັນຕົ້ນ ແລ້ວກໍເສາະຫາເຄື່ອງປ່າຂອງດົງຕາມລະດູການມາຂາຍເປັນສິນຄ້າ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ມີວິວທຳມະຊາດທີ່ສວຍງາມ ແລ້ວກໍມີທ່າແຮງເຂົາເຈົ້າກໍຄືມີໄຟຟ້າໃຊ້ແລ້ວ ແລ້ວກໍມີສັນຍານໂທນະ ແຕ່ວ່າສັນຍານອິນເຕີເນັດນີ້ກໍຄ່ອນຂ້າງສຸກເສີນນະ ໄດ້ບາງຈຸດບາງບ່ອນເທົ່ານັ້ນ. ກໍເປັນໝູ່ບ້ານທີ່ກວ້າງໃຫຍ່ນະ ທີ່ຕັ້ງຢູ່ຕາມສັນພູ ອ້ອມຮອບວິວມຸມ 360 ອົງສານີ້ ລ້ວນແລ້ວແຕ່ເປັນພູເປັນປ່າໄມ້. ລະດູການນີ້ເປັນລະດູການທີ່ໃບໄມ້ປົ່ງນະ ກ້າວເຂົ້າສູ່ລະດູຝົນ. ສະນັ້ນໝູ່ບ້ານແຫ່ງນີ້ຈະກາຍເປັນໝູ່ບ້ານທີ່ມີຄວາມງາມ ເໝາະສຳລັບການມາທ່ອງທ່ຽວທຸກຄົນ. ນ້ຳລິນບໍ່ ຫຼືນ້ຳບາດານອັນນີ້ນະ? ນ້ຳລິນ. ແມ່ນ. ໂອ້ ໄຫຼຕະຫຼອດເລີຍເນາະ. ຄັກດອກອັນນີ້ ລ້ຽງປາພ້ອມ ລ້າງຖ້ວຍລ້າງບົງນີ້ເລີຍ. ທໍ່ກໍໃຫຍ່ໆເລີຍພຸ້ນ ລ້ຽງປາຢູ່ນີ້ ສະດວກສະບາຍນະ. ມື້ເລີຍມີກິນ ຕິກເບັດກິນເລີຍປານີ້. ມີແຕ່ຟືນໄມ້ຢາງບົງເຕັມກອກຕະລາງເຮືອນ ຊ່ຳຊິເຮັດຢູ່ເຮັດກິນເນາະ ສະບາຍ. ພຸ້ນ ເທກັນເປື້ອນໄວ້ລຽບຮ້ອຍ. ເຈົ້ານະ ເຈົ້າສ້າງຄອບຄົວແລ້ວບໍ່? ຍັງ. ຍັງ. ອໍ ໃຊ້ເຮືອນຫຼັງນີ້ບໍ່? ອັນນີ້ເຮືອນຄູ່. ນີ້ຜູ້ສາວຫຼາຍເດ້ ຜູ້ສາວເຜົ່າກະໂດ. ພຸ້ນ ສອງຄົນຢູ່ເທິງພຸ້ນ. ຫາ ສຽງໂຫ່ດັງອ້ອຍໆ ຄັກອີ່ຫຼີ. ຜູ້ສາວບ້ານນີ້ຫຼາຍບໍ່? ຫຼາຍ. ຫຼາຍເນາະ. ເຮັດຫຍັງຢູ່ພີ້ ເຮັດໄຮ່ບໍ່ ຫຼືເຮັດນາ? ເຮັດໄຮ່. ເຮັດໄຮ່. ແລ້ວລະບໍ່? ສັກເຂົ້າລະບໍ່? ຍັງ. ຍັງບໍ່ທັນສັກຢູ່. ມື້ໃດສັກ? ຊິໄປສັກຊ່ອຍນີ້. ທັນຮູ້ ຍັງຄືທັນແລ້ວ. ອໍ ຄືມີທັນແລ້ວ. ຊື່ນີ້ໄດ້ຜູ້ສາວ? ຊື່ດາວ. ນ້ອງດາວ. ແມ່ນ. ອໍ ງາມສົມດາວເນາະ ງາມສົມຊື່ເນາະ. ຖ້າເຈົ້າຊື່ດາວ ເຂົາກໍຊິຊື່ເດືອນແລ້ວ. ອ້າຍຂີ້ໂຕ້ຍວ່າລາວຊິເປັນຊື່ເດືອນ. ເດືອນກັບດາວຈຶ່ງຊິໄດ້ຄູ່ກັນວ່າ. ມື້ນີ້ນີ້ພັກຜ່ອນຢູ່ເຮືອນ. ເອີ ຢອກໆ. ອໍ ແຕ່ລະມື້ໄປເຮັດວຽກເນາະ. ຊ່ຳນີ້ມາແລ້ວບໍ່? ບໍ່ໄດ້ໄປ ນ້ອງຄາຮຽນ. ອໍ ນ້ອງຢູ່ຄາຮຽນ. ແມ່ນ. ເອົ້າ ຮຽນຢູ່ໃສລະ? ສະໝວຍພຸ້ນ. ແມ່ນ. ຫ້ອງເລີກແລ້ວນີ້? ມ.7 ແລ້ວ. ໂອ້ຍ ຊິຈົບແລ້ວເນາະ ຊັ້ນເນາະ. ຈົບ. ອໍ ສະເພາະຈະບໍ່ໄດ້ໄປຮຽນນັ້ນແຫຼະ. ອໍ ຫາກໍເລີກມາແຕ່ໂຮງຮຽນນີ້ເນາະ. ແມ່ນ. ໂອ້ ສັບເນາະເຈົ້າເນາະ. ສາວ ມ.7 ນ້ອງດາວ ສາວ ມ.7. ເມື່ອກີ້ນີ້ຂ້ອຍລະເຂົ້າໃຈວ່າເພິ່ນແຕ່ງງານມີຜົວແລ້ວ ເຫັນໃສ່ແຫວນຂ້າງຊ້າຍມືວ່າ ໂອ້ຍ ຂ້ອຍລະຕົກໃຈວ່າ ຄິດວ່າຜູ້ບ່າວໝັ້ນແລ້ວຫັ້ນນະ ກໍເລີຍ ຂ້ອຍລະຕົກໃຈວ່າ ໂອ້ຍ ຢາກຈະວ່າຜົວເພິ່ນຊິ ເຮົາຖາມບໍ່ໄດ້ ເຮົາຖາມບໍ່ໄດ້ ສ້າງຄອບຄົວແລ້ວບໍ່ ຫຼືຍັງບໍ່ໄດ້ເຮົາ. ນ້ອງເພິ່ນວ່າກໍຍັງ. ຈັກຄົນໄປຮຽນນຳກັນ ມ.7 ຢູ່ບ້ານນີ້? ຫຼາຍໄດ້ປະມານ 10 ຄົນ. ອໍ ກໍປະມານ 5 ຫຼັກເນາະ. ຮອດບໍ່? ຂີ່ລົດຈັກໄປບໍ່ນ້ອງ? ແມ່ນ. ທ່ຽວຄູ່ມື້. ກາງເວັນມາກິນເຂົ້າຢູ່ເຮືອນບໍ່ ຫຼືກິນຢູ່ໂຮງຮຽນເລີຍ? ກິນຢູ່ເຮືອນ. ອໍ ຕອນເຊົ້າໄປ ຕອນທ່ຽງກັບ. ແມ່ນ. ໂອ້ ໄດ້ແຕ່ທ່ຽວຢູ່ສາມທ່ຽວເນາະ ມື້ໜຶ່ງເນາະ. ອໍ 5 ຫຼັກ ແຕ່ໂຊກດີກໍຍັງເປັນທາງມັນງາມ ທາງ ວັນເສົາວັນທິດນີ້ໄປໃສ ວັນເສົາວັນທິດ? ໄປເສຍຫຍ້າ. ໂອ້ ໄກເນາະ ໄປເສຍຫຍ້າ. ບໍ່ປານໃດ. ເອີ ຫ້ວຍ ເວົ້າແລ້ວ ວັນເສົານີ້ໄປບໍ່? ເອີ ແຕ່ນ້ອງເພິ່ນເຮືອໄປນຳໄປນະ ໄປ ຊ່ອຍ ໄປເສຍຫຍ້າຊ່ອຍນ້ອງສາວໄປເລີຍເນາະ. ເຮັດໄຮ່ຢູ່ທາງເລີ ພູທາງເລີ ພູທາງໃດເຮັດໄຮ່? ທາງໄປພຸ້ນ. ແມ່ນ ທາງອອກໄປເມືອງພຸ້ນ. ແມ່ນ. ອໍ ໂອ້ ຂາວເນາະ ຜູ້ສາວແຖວນີ້ເນາະ. ບໍ່ຕ້ອງເຂີນ ອ້າຍເຍາະຊື່ໆ. ອໍ ຂ້ອຍສະອອນແຕ່ນຳ ເນາະ. ໄຫຼທາດເລີຍ. ອັນນີ້ແຫຼະ ລ້ຽງ ເຂົາວ່ານາງຟ້າຊົນນະບົດເດ້ເນາະ. ນາງຟ້າໃນຊົນນະບົດ. ເອີ ຍອມໄປ ເນາະ. ໜຶ້ງເຂົ້າແລ້ວບໍ່ມື້ນີ້? ຍັງ ຈັກໜ້ອຍນີ້ໜຶ້ງເຂົ້າເນາະ. ວຽກຂອງນ້ອງກໍຄືລ້າງຖ້ວຍລ້າງບ່ວງນະ ຕື່ນມາ ມາແຕ່ໂຮງຮຽນແລ້ວກໍໄດ້. ມື້ນີ້ເພິ່ນເລີກໂຮງຮຽນມາແລ້ວ ປົກກະຕິຖ້າເຮົາມາຕອນໂມງການ ໜ້າຈະບໍ່ເຫັນເພິ່ນລະ ເພິ່ນຢູ່ໂຮງຮຽນພຸ້ນ. ແມ່ນແລ້ວ. ອໍ ມສ ສະໝວຍບໍ? ແມ່ນ. ອໍ ມື້ອື່ນໄປລັດເບິ່ງລາວໄປໂຮງຮຽນມື້ອື່ນ. ເອີ ໄປລັດແລ້ວມື້ອື່ນ. ຊຸມເຮົາກໍພັກຢູ່ເມືອງສະໝວຍເດ້. ເມືອງແຫຼະ. ຊິໄປລັດຢູ່ປາກ ຄັ້ງແລກ ຄັ້ງແລກທີ່ໄດ້ມາເຫັນນ້ອງເພິ່ນ ນ້ອງດາວ. ນ້ອງດາວ ສາວສະໝວຍ. ສາວບ້ານຕັງໂກເນາະ. ສາວບ້ານຕັງໂກ ເມືອງ ເອີ້ນວ່າສາວສະໝວຍກໍໄດ້ ເນາະ ເພາະວ່າເປັນສາວເມືອງສະໝວຍ. ມ.7 ປີນີ້ແລ້ວ ເດືອນ 7 ນີ້ກໍເລີ່ມເສັງ. ຂໍໃຫ້ເສັງໃຫ້ໄດ້ເດີ. ເສັງໄດ້ ຮຽນຈົບ. ຢູ່ບ້ານນີ້ມີສັນຍານອິນເຕີເນັດເນາະ ຫຼິ້ນເຟສບຸກໄດ້ແມ່ນບໍ່? ມີ ແຕ່ບໍ່ແຮງປານໃດ. ບໍ່ແຮງປານເລີເນາະ. ອໍ ຕິດຕໍ່ຫາເຈົ້າຍາກເລີຍເນາະ. ຕິດຕໍ່ຫາລາວຍາກໄດ໋. ເວລາເພິ່ນໄປເມືອງກໍຄືຕິດຕໍ່ໄດ້ຢູ່ດອກ. ເອີ ເພິ່ນໄປໂຮງຮຽນເດ້ ໄດ້ຢູ່ເນາະ. ເອີ ເອີ ເອີ. ອ່ະ ນ້ອງດາວ ອາຍຸເທົ່າໃດວະ? ອາຍຸຈັກປີແລ້ວ? 18 ປີ. 18 ປີ ຮຽນຢູ່ຫ້ອງ ມ.7 ເປັນສາວເຕັມແລ້ວເນາະ. ຫຼັງຈາກຮຽນຈົບ ມີຄວາມຝັນຢາກໄປຮຽນຫຍັງໃນອະນາຄົດ? ວ່າຊິໄປ ຢາກໄປຮຽນຕຳຫຼວດ ແຕ່ວ່າຢ້ານບໍ່ຜ່ານເດ້. ອໍ ໄປຮຽນຕຳຫຼວດ. ເປັນສາວຕຳຫຼວດແລ້ວ. ໂອ້ ເຮົາເຮັດຜິດລະບຽບນີ້ ລາວຈັບເຮົາໄດ໋ ໃນອະນາຄົດໄດ໋. ຝັນຊື່ໆ. ເອີ ຄວາມມັກຂອງແຕ່ລະຄົນມັນມີຄືກັນ. ບໍ່ກ້າຕົວະເພິ່ນແລ້ວຂະໜາດນັ້ນນະ. ຕ້ອງຈິງໃຈກັບລາວເດ້. ແມ່ນແຫຼະ. ລາວມີຄວາມຝັນຢາກໄປຮຽນຕຳຫຼວດ ເປັນເຈົ້າໜ້າທີ່ ເປັນຜູ້ຮັກສາກົດໝາຍ ຮັກສາລະບຽບບ້ານເມືອງ ກໍດີເດ້ ຄວາມຝັນ. ເປັນຄົນຈິງໃຈເດ້ ທີ່ຄົນມີແນວຄິດ ມີຄວາມຝັນຢາກໄປເປັນເຈົ້າໜ້າທີ່ນີ້ ຖືວ່າເປັນຄົນທີ່ຈິງໃຈ. ແມ່ນແຫຼະ. ຄົນທີ່ຈິງຈັງກັບໜ້າທີ່ ກັບວຽກກັບງານນະ. ໜ້າຕາກໍຄືຢູ່ແລ້ວແຫຼະ. ອໍ ແນ່ນອນແຫຼະ. ບັດນີ້ເຮັດວຽກຢູ່ເຮືອນຢູ່ຊານກໍຈິງຈັງທຸກຢ່າງນະ. ແມ່ນ. ກັບຄວາມຮັກນີ້ ກໍຄືຊິຈິງໃຈເນາະ. ຈິງໃຈ. ອໍ ຕອນນີ້ມີຄົນມາເຮົາມາແລ້ວບໍ່? ເຮົາມາຈີບແລ້ວບໍ່? ບໍ່ມີ. ບໍ່ມີຢູ່ ຮອດ ມ.7 ແລ້ວເນາະ. ອໍ ຮຽນຈົບກ່ອນ. ບໍ່ວ່າງາມປານນີ້ເຊື່ອຢູ່ບໍ່? ເຊື່ອໄດ້ບໍ່? ໂອ້ ລາວຈິງໃຈເດ້. ລາວຈິງໃຈ. ຈິງໃຈເນາະ. ຄົນຈິງໃຈ. ແມ່ນ. ສາວຕຳຫຼວດໃນອະນາຄົດ. ອໍ ໝູ່ດຽວບໍ່? ສອງນ້ອງນັ້ນກໍຮຽນນຳກັນບໍ່? ລາວອອກຮຽນແລ້ວ. ອອກຮຽນແລ້ວ. ເອີ ຜູ້ສາວທັງສອງເນາະ. ສາວເບິດສອງ. ສາວເບິດສອງ. ເອົາ ຂອບໃຈຫຼາຍໆ ມີຢ່າລົບກວນຫຼາຍໄປເລີຍ. ນ້ອງດາວ. ນ້ອງດາວ. ມາມື້ໜ້າຊິມາແວະຫານີ້ແຫຼະ ຊິມາດຸຢູ່ເມືອງສະໝວຍນີ້. ໄດ້. ດຽວຊິເອົາເບີວັອດແອັບ ເບິ່ງຫັ້ນເລີຍກໍຍັງສັບເນາະ. ເບິ່ງແດ່ ເບັ່ງບານ ໂອ້ ໜຶ້ງເຂົ້າລະ ນາງຟ້າ. ເພິ່ນຊິຂຶ້ນໄປໜຶ້ງເຂົ້າ ນາງຟ້າ ໄປເບິ່ງເພິ່ນໜຶ້ງເຂົ້າຢູ່ເຮືອນເດີ. ຊິໜຶ້ງແລ້ວບໍ່? ໃຫ້ພໍ່ໜຶ້ງ. ໂອ້ຍ ເຈົ້າໜຶ້ງເລີຍ. ຢ້ານພໍ່ໜຶ້ງ. ອໍ ພໍ່ຍັງເຮັດແນວກິນ. ອໍ ລາວແຕ່ງກິນ. ພໍ່ເຈົ້າມີລູກສາວຈັກຄົນ? ມີຫ້າຄົນ. ຫ້າຄົນ. ແມ່ນ. ແຕ່ງງານແລ້ວຈັກຄົນ? ແຕ່ງງານແລ້ວສາມຄົນ. ອໍ ຍັງສອງນີ້. ແມ່ນ. ຜູ້ໜຶ່ງເດ ຢູ່ຊິເລີ? ຫັ້ນ ອີກຢ່າງເບິ່ງ. ໂອ້ ຜູ້ຊາຍ. ຜູ້ຍິງ. ຜູ້ຍິງ ຜູ້ເລີວະ? ຜູ້ສາວຄືກັນບໍ່? ເປັນນ້ອງເຈົ້າ ຫຼືເປັນເອີຍ? ເປັນນ້ອງ. ເປັນນ້ອງເຈົ້າ. ເຈົ້າອາຍຸ 18 ລາວກໍປະມານຈັກປີແລ້ວ? ປະມານ 11 ປີ. ອໍ ຍັງນ້ອຍຢູ່ຊັ້ນເນາະ. ໂອ້ ເຈົ້າເວົ້າພາສາເຮົາຄ່ອງແຄ້ວເນາະ. ແມ່ນ. ອໍ ຟັງເຂົ້າໃຈງ່າຍ. ແຕ່ເຮົາເວົ້າ ຖ້າວ່າລາວເວົ້າພາສາກະໂດນຳເຮົານີ້ ແລ້ວຊາດມືດຕຶບເລີຍ. ບໍ່ຮູ້ເລີຍ. ມືດຕຶບເລີຍ. ງາມ ເວົ້າໄດ້ງາມ. ດຽວ. ເດວ ເດວນີ້ງາມເນາະ. ຜູ້ສາວເດ້? ກະມອນ ກະມອນ. ອໍ ຂ້ອຍຮັກເຈົ້າເດ້ ວ່າຈັ່ງໃດ? ເກີອິນໄໝ ເກີອິນໄໝ ເກີອິນໄໝ. ອໍ ເກີອິນ ອິນນີ້ແປວ່າຮັກເນາະ. ໂອ້ ອໍ ເກີອິນໄໝ ເນາະ ເກີອິນໄໝ ເນາະ. ອໍ ເດວ ເດວ ເດວນີ້ງາມເນາະ. ເດວນີ້ງາມ ເດວນີ້ງາມ. ອາເມາະກິນໄໝບໍ? ຂ້ອຍຮັກເຈົ້າ ຖືກບໍ່? ເກີອິນໄໝ ເກີອິນ ເກີອິນໄໝ ເກີອິນໄໝ. ອໍ ເກີອິນໄໝ. ໄດ້ຮຽນຄຳສັບກັນແລ້ວ. ອໍ ມື້ລະຄຳສອງຄຳ ມື້ລະຄຳສອງຄຳ ຮຽນໄປແລ້ວ ເຮົາກໍບໍ່ທັນໄດ້. ແຕ່ວ່າສິ່ງທີ່ຂ້ອຍໂຟກັສທີ່ສຸດກໍຄື ເກີອິນໄໝນີ້ແຫຼະ. ເກີອິນໄໝນະ ເກີອິນໄໝ ເກີອິນໄໝ ເກີອິນໄໝເນາະ. ເອີ ເດ້ ອ່ອນໂຍນເນາະ ຄຳ ພາສາກະໂດ ມື້ລະຄຳສອງຄຳ. ເອົາ ນ້ອງເພິ່ນຊິໄປຫາເຮັດຢູ່ເຮັດວຽກແລ້ວທຸກຄົນເດ້. ເອົາ ລົບກວນເພິ່ນຫຼາຍ ຂອບມຸກຂອບໃຈຫຼາຍໆ ບາຍບາຍເດີ ມື້ໜ້າມາຫາໃໝ່ເດີ. ໂອ້ໂຫ ມີຄວາມສຸກເນາະ ມີຄວາມສຸກດີເນາະ. ສະບາຍດີ. ໂດຍ ສະບາຍດີ. ຜູ້ສາວເບິດສາມບໍ່? ແມ່ນ. ແມ່ນ. ອໍ ຂຶ້ນຫຼິ້ນນຳໄດ້ບໍ່? ໄດ້. ໂອເຄ. ເອົ້າ ເພິ່ນເລີຍວ່າໄດ້ລູກໄວແທ້. ຍັງຕິ? ຮະ? ໄດ້ລູກແລ້ວ? ຍັງ. ຫຼານບໍ່? ຫຼານ. ໂອ້ ໂອ້ ມີສັນຍານເນາະ ບັດໂທລະສັບເຂົາພັດມີ. ຂໍອະນຸຍາດລຶ້ງນ້ອງເພິ່ນໄດ້ມື້ນີ້. ຜູ້ສາວເບິດສາມ ກະມອນ ແມ່ນບໍ່ ຜູ້ສາວ? ແມ່ນ. ອໍ ກະມອນ ຜູ້ສາວງາມເດ້ ເວົ້າເລີ. ຜູ້ສາວງາມ. ກະມອນ ກະມອນຫຍັງ? ກະມອນ ກະມອນເດວ. ອໍ ເອົາ ເອົາລະ ແລ້ວ ຊື່ແນວໃດ? ຮະ? ຊື່ແນວໃດເຈົ້າ? ດີດ. ດີດ ສາວດີດ. ອໍ ດີດແມ່ນບໍ່? ດີດບໍ່ ຫຼື ດີນ? ດີດ. ດີດ ໂອ້ ສາວດີດ. ອໍ ມື້ນີ້ເອົາຫຼານໃຫ້ເອື້ອຍ ເອື້ອຍໜຶ້ງເຂົ້າບໍ່? ເຮືອນເຈົ້າຢູ່ທາງເລີ? ຈີບ ສອງສາວນີ້ເດ້ຊະ. ເອົາ ແນະນຳຊື່ໄດ້ຜູ້ນີ້ນະ. ເດັ່ງ. ເດັ່ງ. ໂດຍ. ດີດ ເດັ່ງ ຊື່ອັນພັດໆກັນເນາະ. ພີ່ນ້ອງກັນ. ອໍ ພີ່ນ້ອງກັນ. ໂດຍ. ເຈົ້າເດ້ລະ? ດອນ. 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 ອໍ ສາວດອນ. ດອນ. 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 ເດີນ. ແມ່ນ. ເອີ ສາວເດີນ ສາວເດີນ ເດີນ. ເວົ້າມັນມີເຍຖືປະເລີແຫຼະ ມັນຄົນລະພາສາ. ຄ່ອນຂ້າງຍາກໜ້ອຍໜຶ່ງ. ແຕ່ລະມື້ໄປເຮັດຫຍັງແຕ່ລະມື້? ເອົາ ເອົາ ກໍໄດ້ຍິນຂ່າວວ່າອອກຮຽນແລ້ວບໍ? ເຊົາຮຽນແລ້ວ. ຮະ? ເອົາ ເພີເຍາະເຂົ້າແລ້ວນີ້. ຜູ້ນີ້ສາວດີດ. ຜູ້ນີ້ດີດ ແລ້ວຜູ້ນີ້ເດັ່ງ. ອໍ ດີດເດັ່ງ. ດີດເດັ່ງ. ເອົາ ຄັກເນາະ ດີດເດັ່ງເນາະ. ດີດເດັ່ງດຶງ. ອໍ ດີດເດັ່ງ ດີດເດັ່ງເດີນ ເນາະ ຂອງຈອງກັນເລີຍໄດ໋. ເອີຍບໍ? ສາມເອີຍນ້ອງບໍ? ອໍ ລູກແມ່ດຽວເລີຍ. ບໍ່. ລູກຄົນລະແມ່ ລູກເອີຍ ລູກປ້າ ລູກລຸງ ແນວນັ້ນບໍ? ອໍ. ເອົາ ໜ້າຕາຄ້າຍຄືກັນນະ. ຜູ້ນີ້ອາຍຸຈັກປີແລ້ວເດ້? 18 ປີ. 18 ປີ. ໂອ້ ເຕັມສາວແລ້ວ ຍັງບໍ່ທັນສ້າງໂຄ ມີຄົນຮັກແລ້ວບໍ? ບໍ່ມີ. ບໍ່ມີເນາະ. ອໍ ສາວເດັ່ງເດ້ ມີຄົນມາລົມແລ້ວບໍນີ້? ບໍ່ມີ. ບໍ່ມີເນາະ. ສາວເດີນເດ້? ມີຄືກັນ. ບໍ່ມີຄືກັນ. ໂອ້ຍ ອອນຊອນເດ້ ເຮົາຈະນອນເຝົ້າຢູ່ບ້ານນີ້ເດ້. ເຂົ້າມາແລ້ວບໍ່ຢາກອອກເລີຍ. ຕາໂດຍ. ອໍ ກິນເຂົ້າຈະໂດຍ. ຕະໂດຍ. ຕະໂດຍ. ອໍ ຫຸງເຂົ້າຕະໂດຍ. ຈະໂດຍເນາະ. ໂອ້ ຈານກິນເຂົ້າເນາະ. ໂອ້ ມີສັນຍານເນາະ. ໃຊ້ເລີເຟສນະເບິ່ງ. ອໍ ສາວດີດ ສາວເດັ່ງ ສາວເດີນ. ຜູ້ນີ້ອາຍຸ 18 ປີ. ຜູ້ນີ້ອາຍຸຈັກປີແລ້ວ? 17. 17. ຜູ້ນີ້ເດ້? 19. ຮະ? 19. 19 ປີ. ອໍ ເຈົ້າເປັນເອື້ອຍເນາະ. ເຈົ້າເປັນເອື້ອຍເນາະ. ອໍ ດຽວກໍມີ ດຽວກໍເອົາຜົວແລ້ວນີ້ ສ້າງຄອບຄົວແລ້ວນີ້ ຮອດ 19 20. ແຕ່ລະມື້ໄປໄຮ່ບໍ່? ເສຍຫຍ້າໄຮ່ບໍ່? ເສຍແລ້ວບໍ່? ສັກເຂົ້າແລ້ວ? ສັກແລ້ວ. ສັກແລ້ວເນາະ. ອໍ ເສຍດາຍມາບໍ່ທັນ ຢ່າໄປສັກນຳ ແໝ ຢ່າເຫັນສັກແລ້ວ ເຮົາມີເປັນແລ້ວ. ມາສາວດີດນີ້ ຂຶມເນາະ. ອໍ ເຂັ້ມງວດ ໜ້າຈະກົດເຈົ້າຄືຊິສູງເນາະ ກົດເຈົ້ານີ້ເນາະ. ມື້ນີ້ໄດ້ມາຮູ້ຈັກອີກສາມສາວ ຢູ່ບ້ານເພິ່ນເກາະ ບ້ານຕາງໂກ. ສາວບ້ານຕັງໂກ ເມືອງສະໝວຍ ແຂວງສາລະວັນ. ອັນນີ້ລະກິ່ນອາຍຂອງຜູ້ສາວລາວໃຕ້ ສົມເພງເຂົາເອີ້ນສາວລາວໃຕ້ແທ້ໃດ. ໜ້າຕາຄົມ ງາມທຸກຄົນເລີຍ. ຕ່າງແຕ່ພາສາ ໜ້າທັງດັງຄົມ ເນາະ. ນາງຟ້າໃນຊົນນະບົດ ນາງຟ້າເດີນດິນ. ປາສາວຫວຽດນາມເດ້ເນາະ. ຊ້າງເຜືອກໃນປ່າ. ຖ້າຜູ້ໃດຈະເຫັນຊ້າງເຜືອກຕ້ອງມາຊົນນະບົດ. ເມືອງສະໝວຍນີ້ເປັນເມືອງທີ່ຊົນນະບົດເນາະ ເມືອງພູດອຍເນາະ. ສ່ວນຫຼາຍກໍຢູ່ໃນເທດສະບານເມືອງ ກໍເປັນຄົນຊົນເຜົ່າແລ້ວ. ອອງກໍພາໄປຂາຍຜັກຂາຍໄປຊັ້ນ. ອໍ ອອກໂຮງຮຽນຫ້ອງເລີຊຸມເຈົ້ານະ? ຫ້ອງເລີຮຽນນະ ຮອດຫ້ອງໃດ? ຮອດຫ້ອງ ມ.4. ມ.4. ໂດຍ. ອໍ ເຮັດວຽກຊ່ອຍແມ່ເນາະ. ອໍ ແລ້ວກໍ ໂດຍ. ໂອ້ ມີແຕ່ຜູ້ສັບໆເລີຍເວີຍ. ເຮົານອນເຝົ້າຢູ່ນີ້ບໍ່? ໄປຫາໜໍ່ໄມ້ເນາະ ຍາມຫາໜໍ່ໄມ້ເນາະ. ໂອ້ ຄືຊິຄາໄກບໍ່ ບ່ອນຫາໜໍ່ໄມ້ນີ້ ພູພຸ້ນບໍ່? ໄກ. ປາໂທ້ ມີທາກບໍ່ບ້ານເຈົ້າ? ບໍ່ມີບໍ່? ແມ່ນຫຍັງທາກ? ໂຕທາກ ປະເລີມບໍ່ ແມ່ນຫຍັງ? ມັນຢູ່ໃນປ່າ. ໂຕທາກ ໂຕນ້ອຍໆ ກັດກິນເລືອດຄົນນະ. ກະແດັບ ກະແດັບ ກະແດັບ. ມີ. ມີເນາະ. ອໍ ຊຸມເຈົ້າຊິບໍ່ຢ້ານມັນແລ້ວເນາະ ເຄີຍແລ້ວເນາະ ເຄີຍຢູ່ກັບມັນແລ້ວ. ຊຸມຂ້ອຍນີ້ຢ້ານ. ເຮືອນຊຸມເຈົ້າເອງເລີຍແມ່ນບໍ່? ແມ່ນບໍ່? ເຮືອນຊຸມເຈົ້າເອງເລີຍ. ອໍ ແມ່ນເນາະ. ຍິ້ມແຍ້ມແດ່. ເອີ ໂອ້ ຮອຍຍິ້ມເຈົ້ານີ້ຂະໜາດເລີຍ ບາດໃຈຈິ້ວໆເລີຍ. ມື້ສົງການຂ້ອຍຄືເຫັນລາວນະ ມື້ນີ້ນະ. ສົງການເຈົ້າຢູ່ພີ້ບໍ່? ວ້າຍ ຂ້ອຍໄປຫຼິ້ນຕາດຂີ້ແໜ ຂ້ອຍເຫັນລາວໄດ໋ນີ້. ເຫັນຢູ່ໃສ? ເຫັນຢູ່ຕາດຂີ້ແໜ. ໄກບໍ່? ໄກບໍ່ຕາດຂີ້ແໜ? ບໍ່ປານໃດ. ໄກບໍ່ຕາດ? ນ້ຳຕົກຕາດຂີ້ແໜ ຢູ່ທາງເລີ ເຄີຍໄປບໍ່ລະ? ເຄີຍ. ອໍ ໄປທ່ຽວຢູ່ພຸ້ນເນາະ ສົງການໄປຫຼິ້ນທາງເລີເດ້. ປີໃໝ່ມື້ກີ້ນີ້ ປີໃໝ່ລາວນະ ໄປຫຼິ້ນຢູ່ບໍ່? ໄປຫຼິ້ນຢູ່. ສົງການ. ອໍ ສົງການນີ້ນະ ເປັນຄຳສັບຂອງພີ່ນ້ອງທາງຝັ່ງຂວາ ຢູ່ບ້ານເຮົານະ ຈະເປັນປີໃໝ່ລາວ. ບຸນປີໃໝ່ ເທດສະການບຸນປີໃໝ່ລາວ ໄປນຳຜູ້ບ່າວແຫຼະ ບໍ່ເຊື່ອດອກທີ່ ບໍ່ດອກ ໄປແບບບໍ່ມີຄົນພາໄປນີ້ໄດ໋. ໜ້າຈະມີແຫຼະ ບໍ່ແມ່ນໂຕບໍ່ມາຂາຍນີ້ກະ. ຮະ? ໂອ້ ໂຕນີ້ບໍ່ແມ່ນ ໂຕນີ້ ອ້າຍຂີ້ໂຕຍນີ້ ອ້າຍຂີ້ໂຕຍນີ້ ແຕ່ເກົ່າລາວໄປຂາຍເດ້ ເຄື່ອງກອງນ້ຳ. ອາຍຸ 18 ອາຍຸ 19 17 ອາຍຸ 17 ປີ. ເປັນນ້ອງຫຼ້າ ດີດເດັ່ງເດີນ. ຜູ້ນີ້ຊື່ດີດ ຜູ້ນີ້ຊື່ເດັ່ງ ຜູ້ນີ້ເດີນ. ອ້າວ ສາມສາວເຜົ່າກະໂດ ມື້ນີ້ໄດ້ມາຮູ້ຈັກນ້ອງເພິ່ນ. ປົກກະຕິກໍຢູ່ເຮືອນເນາະ ມາມື້ໜ້າຈະມາແວະມາຫຼິ້ນນຳເດີ. ໂດຍ. ເຂົາເຈົ້າເວົ້າພາສາຊຸມອ້າຍ ຊຸມອ້າຍເວົ້າເຮົາຈື່ເບິດບໍ່? ເຂົ້າໃຈເບິດບໍ່? ເຂົ້າໃຈ. ເຂົ້າໃຈໝົດເນາະ. ໂອ້ ຮຽນຮອດ ມ.4 ແລ້ວຕ້ອງເຂົ້າໃຈແລ້ວ ພາສາກາງ. ເຮົາເພາະເວົ້າພາສາຜູ້ໄທເດ້ ມັນກໍເລີຍງົງໆໄປໜ້ອຍໜຶ່ງ. ເຂົາເຈົ້າເລີ່ມ ພາສາໃຕ້ຄືຂ້ອຍເດ້ຊະ. ພາສາສຸຂ້ອຍກໍຍັງສອງຄົນກໍຍັງຕ່າງກັນນະ. ອ້າຍເປັນຄົນຜູ້ໄທ. ຜູ້ໄທ. ຜູ້ໄທ. ອ້າຍຜູ້ນີ້ເດ້? ຜູ້ນີ້ເຜົ່າລາວ. ເຈົ້າເຜົ່າກະໂດ ອັນນີ້ເຜົ່າຜູ້ໄທ ອັນນີ້ເຜົ່າລາວເດີມ. ເຜົ່າອີສານ ເຜົ່າລາວອີສານ. ເຮົາເຜົ່າຜູ້ໄທ. ເຜລື ກິນພີເລີ ຊື່ແນວເລີ. ຖາມຊື່ແຫຼະ ຖາມຊື່ເຈົ້າຊື່ແນວເລີນະ. ເຄີຍເຫັນຢູ່ບໍ່? ບໍ່ເຄີຍເນາະ. ອໍ ຄັນເບິ່ງນີ້ດຸໆເຫັນແລ້ວ ດຽວເຫັນເຈົ້າຂອງຢູ່ໃນຊ່ອງຢູທູບ. ທຸກຄົນເອີຍ ມື້ນີ້ກະໄດ້ມາພໍ້ອີກ ນ້ອງສາວອີກສາມສາວນະ ສາມສາວເຜົ່າກະໂດ ເປັນສີ່ແລ້ວ ຫ້າຄົນແລ້ວນະ. ມື້ໜ້າຖ້າວ່າເຮົາມີຄາວຽກຈຳເປັນ ເພື່ອເຮົາກະຊິໄດ້ຕາມຕິດບັນດາ ໄປຕາມຕິດວິຖີຊີວິດຂອງບັນດາສາວໆ ເຈົ້າໄປເສຍຫຍ້າໄຮ່ໄດ໋ມື້ໃດ. ເອົາ ມື້ນີ້ກະເອົາສ່ຳນີ້ກ່ອນທຸກຄົນເອີຍ ລົບກວນນ້ອງເພິ່ນຫຼາຍແລ້ວ. ໄປກ່ອນເດີບັດນີ້ເດີ ເລາະບ້ານກ່ອນ. ຂອບອົກຂອບໃຈຫຼາຍໆ ບາຍບາຍ ສະບາຍດີ. ສະບາຍດີ. ອໍ ເອົາມາຈຸໄປງານ ກ້ອຍເນາະ ກ້ອຍລະແປວ່າຖ່າຍ ຖ່າຍວິດີໂອ. ເນາະ ຂໍອະນຸຍາດເດີ. ຄ່ຳມາແລ້ວກະຖາກຢາງໂບງເນາະ. ເຮັດວຽກຂາຍຢາງໂບງ. ໂອ້ຍ ຢູ່ດີມີແຮງເດີ. ເຮືອນພໍ່ເອງເລີຍຢູ່ນີ້ເນາະ. ເຮືອນພໍ່. ອັນນີ້ອີ່ແມ່ ນີ້ເຮືອນອັນ ອໍ ເຮືອນອີ່ແມ່ນີ້ຢູ່ພຸ້ນ. ຢູ່ພຸ້ນ. ຍັງແຂງແຮງເນາະ. ອາຍຸຈັກປີອະ? ອາຍຸຈັກປີແລ້ວນີ້? 70 ປີແລ້ວ. 70 80 ປີແລ້ວ. 86 ໂລ. ໂອ້ຍ ແຂງແຮງ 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 ຍັງຕາຍ ແຂງແຮງ ຍັງແຂງແຮງ. ຫ່ຽວອີແມະ ເວົ້າຂໍອະນຸຍາດນະ ຫ່ຽວອີແມະຈົນລົ້ນ ແລ້ວກໍຍັງແຂງແຮງ. ຍັງງາມຢູ່. ງາມນະ. ເອີ ໂດຍ ຍັງງາມຢູ່. ຍ່າງເລາະບ້ານກ່ອນ. ເຮືອນເພິ່ນງາມ ເນາະ. ເຮືອນເຂົາເຈົ້ານີ້ສ່ວນຫຼາຍເຂົາທາສີເນາະ ທາສີ ຖານະຄອບຄົວເຂົາເຈົ້າ ຖານະຄອບຄົວເຂົາເຈົ້າຄ່ອນຂ້າງມີຢູ່ມີກິນເນາະ ມີອາຊີບ ມີອາຊີບທີ່ສຸດຈະລິດ ນັ້ນກໍຄືການປູກຝັງລ້ຽງສັດທຸກຄົນນະ. ມີໄຟຟ້າໃຊ້ຮຽບຮ້ອຍ. ອັນນີ້ຈະເປັນເຮືອນຄົວເຮືອນແບບດັ້ງເດີມຂອງເຜົ່າກະໂດແຫຼະ. ໂອ້ ສ່ວນຫຼາຍມີເປັນລົດໄຖຊິງ. ອັນນີ້ຍັງມຸງຫຍ້າເດ້ ເຮືອນມຸງຫຍ້າ. ອັນນີ້ເປັນເຮືອນອີກຫຼັງໜຶ່ງ. ອັນນີ້ເປັນເຮືອນແຕ່ງຢູ່ຄົວກິນ. ມາເຈີຜູ້ສາວອີກແລ້ວ. ອໍ ສະບາຍດີລະ. ສະບາຍດີ. ໂອ້ ສັບເນາະເຈົ້າເນາະ. ໂອ້ ມີແຕ່ຜູ້ສັບໆ. ຢູ່ຊິເລີເຮືອນນະ? ເຮືອນເຈົ້າຢູ່ຊິເລີ? ຢູ່ພຸ້ນ ຢູ່ຫຼຸມພຸ້ນ. ໂອ້ຍ ຍ່າງຫຼິ້ນເລາະກາງບ້ານບໍ່ນີ້? ຍ່າງເລາະກາງບ້ານບໍ່? ຫຼິ້ນບໍ່? ອໍ ມາຫາອິນເຕີເນັດ. ອໍ ມາຫຼິ້ນສັນຍານ. ຢູ່ນີ້ມີສັນຍານບໍ່? ໂອ້ ຢູ່ນີ້ມີສັນຍານເນັດ. ຢູ່ເຮືອນເຈົ້າບໍ່ມີເນາະ? ແມ່ນ. ໂອ້ ແມ່ນອີ່ຫຼີເນາະ ແມ່ນຄວາມເຈົ້າເນາະ ຂຶ້ນ 4G ເລີຍ. ນີ້ຄືບ່ອນຈຸດໜຶ່ງທີ່ມີສັນຍານອິນເຕີເນັດນະທຸກຄົນ. ລາວກໍມາຫຼິ້ນເຟສຫຼິ້ນໄປເລີຍຢູ່ນີ້ລະ ໂລກໂຊຊຽວນະ. ຊື່ນີ້ເລີຍນີ້ນະ ຊື່ຫຍັງນີ້ນະ? ຊື່ແມວ. ຊື່ແມວ ສາວແມວ. ອໍ ໄປໂຮງຮຽນຢູ່ບໍ່? ເຂົ້າໂຮງຮຽນຢູ່ຫ້ອງເລີ? ບໍ່ໄດ້ຮຽນ. ບໍ່ໄດ້ຮຽນແລ້ວ. ຢ່າແລ້ວ. ຢ່າຫ້ອງໃດລະ? ມ.3. ມ.3. ອໍ ຖືວ່າອ່ານໄດ້ຂຽນເປັນແລ້ວ ຮຽບຮ້ອຍແລ້ວ ແຊັດຫາກັບ ສື່ສານກັບອິນເຕີເນັດໄດ້ແລ້ວ. ໂອ້ ຜູ້ສາວຫຼາຍເນາະ ບ້ານເຈົ້າເນາະ. ອໍ ແມ່ນແລ້ວ ແມ່ນ. ເພິ່ນວ່າເດ້ ມາສູ່ໜ້າມາຫຼິ້ນກໍໄດ້. ອໍ ມາຫຼິ້ນກໍໄດ້ ແຕ່ວ່າໂທຫາເພິ່ນ ສົ່ງຫາເພິ່ນແຫຼະ. ເອົາ ເພິ່ນຊິພາຂຶ້ນໄປໄຮ່ເພິ່ນວ່າ. ອໍ ເອົາຂໍ້ມູນຕິດຕໍ່ນຳເພິ່ນເລີຍຕິ. ເອີ ເອົາແລ້ວ. ອໍ ຍ່າງໄຮ່ 2 ຊົ່ວໂມງເລີຍ. ມື້ອື່ນໄປບໍ່? ມື້ອື່ນໄປໃສມື້ອື່ນ? ໄປໄຮ່. ໄປໄຮ່ ໄປໄຮ່ຄືເກົ່າ. ຍ່າງໄປ ໄປທາງນີ້ບໍ່? ປີນພູເນາະ. ແມ່ນ. 2 ຊົ່ວໂມງຍ່າງນະ. ແມ່ນ. ໄຫວບໍ່ ບ່າວໂນດ? ໂຕນີ້ແຫຼະ ບ່າວໂນດ. ຍ່າງ 2 ຊົ່ວໂມງ ກໍປະມານຢູ່ 8 ຫຼັກ ແມ່ນ 8 ຫຼັກປາຍໆ. ເຮົາໄລ່ສະເລ່ຍການຍ່າງຂອງເຮົາລະ 1 ຊົ່ວໂມງໄປໄດ້ 4 ກິໂລແມັດ ຍ່າງຕາມທາງພຽນ. ແຕ່ວ່າທາງພູນີ້ກໍໜ້າຈະ ໂອ້ໂຫ 2 ຊົ່ວໂມງກໍປະມານບໍ່ຮອດ 8 ດອກ ປະມານ 5-6 ຫຼັກ. ແຕ່ວ່າທາງປີນພູມັນໃຊ້ເວລາ. ນ້ອງແມວ ທຸກຄົນ ໃນບັນຍາກາດຍາມແລງໆນະ ແຕ່ວ່າເບິ່ງບ້ານເຊີ ໜ້າຈະເປັນບ້ານທີ່ວ່າໃຫຍ່ ບ້ານທີ່ວ່າມີຢູ່ມີກິນ ມີຄ່ອນຂ້າງເສດຖະກິດຄ່ອນຂ້າງດີແລ້ວ ແຕ່ວ່າຍັງປາສະຈາກໄມ່ໄດ້ກໍຄືການດຳລົງຊີວິດແບບດັ້ງເດີມກໍຍັງຄືເກົ່າທຸກຄົນ. ອັນນີ້ຄືເອກະລັກ ຫຼື ວັດທະນະທຳຂອງພີ່ນ້ອງເຜົ່າກະໂດ ຢູ່ທີ່ເມືອງສະໝຸຍ ແຂວງສາລະວັນ ດິນແດນລາວໃຕ້ ກະຈັດຢູ່ໃນຂອບເຂດທີ່ວ່າຕິດກັບຊາຍແດນລາວຫວຽດນາມຫັ້ນແຫຼະທຸກຄົນ. ອີກ 12 ຫຼັກກໍຮອດຫວຽດນາມນະ ຮອດຊາຍແດນລາວໄລນະ. ຄ່ຳມື້ນີ້ກໍຕາເວັນກໍເລີ່ມຕົກດິນແລ້ວລະ ແສງຕາເວັນກໍເລີ່ມໝົດທຸກຄົນ. ບ່າວສີຫອມກັບທີມງານກໍຊິມີຜູ້ຫຼາຍໆທຸກຄົນເອົາ. ມື້ນີ້ເຮົາກໍໄດ້ຮູ້ຫຼາຍສິ່ງຫຼາຍຢ່າງ ໄດ້ເຫັນ ໄດ້ເບິ່ງການດຳລົງຊີວິດຂອງພໍ່ແມ່ພີ່ນ້ອງເຮົາຢູ່ທາງບ້ານນີ້ແຫຼະ ທາງບ້ານພູດອຍຂອງເມືອງສະໝຸຍນະ ກໍໄດ້ຮູ້ຈັກ ໄດ້ມາໄດ້ພົບລຶ້ງນ້ອງຫຼາຍໆຄົນ ສາວດາວ ສາວເພິ່ນເລີຍ ສາວດີດ ສາວເດັ່ງ ສາວເດີນນະ ນ້ອງແມວນະ ຫຼາຍໆຄົນ. ສຳລັບວິດີໂອນີ້ກໍມີຜູ້ຫຼາຍ ຄ່ຳແລ້ວ ຊິໄດ້ກັບທີ່ພັກກ່ອນທຸກຄົນ ກັບທີມງານໄປຫາຢູ່ຫາກິນກ່ອນບັດນີ້. ບໍ່ຮູ້ວ່າຮ້ານອາຫານເຂົາປິດຈັກໂມງນະ ດຽວເຮົາບໍ່ໄດ້ຫິວ ດຽວເຮົາຫິວເຂົ້ານະ. ພົບກັນໃໝ່ໃນວິດີໂອຕໍ່ໄປທຸກຄົນ.